ສະບາຍດີ ສະບາຍດີພີ່ໆເພື່ອນໆທຸກທ່ານທຸກບ້ານເດີ້. ມື້ນີ້ຄຳຫຼ້າຊິພາພີ່ນ້ອງໄປເບິ່ງການກໍ່ສ້າງ ຫຼືວ່າເປັນການຮັບເໝົາທຳງານກໍ່ສ້າງ ພີ່ນ້ອງວ່າເຂົາເຈົ້າເຮັດແນວໃດ. ເພາະວ່າມື້ນີ້ຄຳຫຼ້າຮູ້ສຶກວ່າຢາກໃຫ້ພີ່ນ້ອງມາເບິ່ງວ່າການສ້າງບ້ານແປງເຮືອນ ຫຼືວ່າການກໍ່ສ້າງຢູ່ທີ່ບ້ານຄຳຫຼ້າເນາະ. ເພາະວ່າບ້ານຄຳຫຼ້າກໍຢູ່ເຂດຊົນນະບົດ ແຕ່ວ່າກໍມີຖະໜົນຫົນທາງທີ່ວ່າຜ່ານໜ້າບ້ານຫັ້ນນະເນາະ. ຖ້າວ່າມີຖະໜົນຫົນທາງ ມີໄຟຟ້າ ແລ້ວການພັດທະນາມັນກໍເລີ່ມທະຍອຍເຂົ້າມາເນາະ. ແຕ່ລະບ້ານ ແຕ່ລະເຮືອນ ແຕ່ລະຄອບຄົວ ຜູ້ໃດມີເງື່ອນໄຂເຮັດຫຍັງກໍພາກັນ ຊິວ່າຈັ່ງໃດກໍພາກັນເຮັດຫັ້ນນະເນາະ. ໂດຍສະເພາະແມ່ນການສ້າງບ້ານແປງເຮືອນ ຫຼືວ່າການທຳບ້ານໃໝ່ພີ່ນ້ອງ ກໍຄືການກໍ່ສ້າງເນາະພີ່ນ້ອງເນາະ. ຢູ່ບ້ານຄຳຫຼ້າກໍຈະມີ ດຽວນີ້ກໍຖືວ່າມີການກໍ່ສ້າງເກີດຂຶ້ນຫຼາຍເດ້ພີ່ນ້ອງ ໂດຍສະເພາະແມ່ນການແປງເຮືອນພີ່ນ້ອງ ແປງຍາວແປງເຮືອນນີ້ແຫຼະພີ່ນ້ອງເອີຍ. ຄຳຫຼ້າຊິພາໄປເບິ່ງເນາະວ່າເຂົາເຈົ້າເຮັດຈັ່ງໃດ. ແຕ່ວ່າມື້ນີ້ມາອັບເດດໃຫ້ເບິ່ງວ່າ ມື້ນີ້ຮູ້ສຶກວ່າຕົວເອງອັນນະ ຄືວ່າຂາວໆພີ້ນະພີ່ນ້ອງ. ໂອ້ຍ ລະອ່ອນຂະໜາດ ລະອ່ອນເດ້ນີ້ນະ. ຄຳຫຼ້າຊິພາໄປຖ່າຍຄລິບເນາະ ກໍເລີຍວ່າແຕ່ງຕົວອັນໂອເຄແດ່ໜ້ອຍໜຶ່ງນີ້ແຫຼະພີ່ນ້ອງເອີຍ. ນຸ່ງສິ້ນເນາະ ນຸ່ງສິ້ນ ນຸ່ງເສື້ອເຂົ້າລຳກອງ ເພິ່ນເອີ້ນວ່າແຕ່ງຕົວສຸພາບວ່າຊັ້ນເດ້. ຊິໄປຖ່າຍຄລິບເຂົາເຈົ້າແປງເຮືອນເນາະ ໄປເບິ່ງວ່າຊິເປັນຈັ່ງໃດພີ່ນ້ອງ. ໂອ້ຍ ຮູ້ສຶກວ່າຕົວເອງນີ້ຂາວຂຶ້ນມາຫຼາຍເຕີບເດ້ໃນມຸມນີ້ເນາະພີ່ນ້ອງ. ແຕ່ປົກກະຕິຄຳຫຼ້າກໍບໍ່ໄດ້ຂາວດອກພີ່ນ້ອງ. ເປັນຄົນທີ່ວ່າຢູ່ທົ່ງໄຮ່ທົ່ງນາເນາະ ເຮັດວຽກເຮັດງານຢູ່ທົ່ງນາພີ່ນ້ອງເອີຍ. ແຕ່ວ່າຖ້າວ່າຢູ່ໃນແບບນີ້ກໍຮູ້ສຶກວ່າຕົວເອງຂາວຂຶ້ນໄດ໋ພີ່ນ້ອງ. ແຕ່ບໍ່ຕ້ອງເຊື່ອເດີ້ວ່າຄຳຫຼ້າຂາວນະພີ່ນ້ອງ. ຄຳຫຼ້າເປັນຄົນດຳແດງເນາະ. ເພິ່ນວ່າຄົນດຳແດງນີ້ອ້າຍແຍງບໍ່ເປີດວ່າຊັ້ນເດ້. ຖ້າຂາວ ຂາວເອີດເລີດລະອ້າຍເປີດຍາມດຽວວ່າຊັ້ນ. ອັນນີ້ກໍເປັນຄວາມເວົ້າຂອງຜູ້ເຖົ້າຜູ້ແກ່ເຄີຍວ່າເນາະ. ໄດ້ຍິນມາແລ້ວກໍເລີຍວ່າ ໄດ້ຍິນເວົ້ານະ ກໍເລີຍວ່າເອົາມາເວົ້າຕໍ່ເນາະ. ເອົ້າ ພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງເນາະ ເວົ້າໄປແຮງຊິຍາວໄປອີກຕື່ມ. ມື້ນີ້ຄຳຫຼ້າຊິພາພີ່ນ້ອງໄປເບິ່ງວ່າເຂົາເຈົ້າແປງເຮືອນຢູ່ທີ່ບ້ານຄຳຫຼ້າ ເຂົາເຈົ້າເຮັດແນວໃດ ເຂົາເຈົ້າໃຊ້ວັດສະດຸຫຍັງແດ່ ຈະມີເຫຼັກບໍ່ ຈະມີອັນນະ ເຫຼັກແບບໃດ ປູນແບບໃດ ດິນຈີ່ແບບໃດ ຊີ້ນະພີ່ນ້ອງ. ແລ້ວກໍຄົນແບບໃດທີ່ມາເຮັດເປັນນາຍຊ່າງຢູ່ທີ່ເຂດບ້ານຄຳຫຼ້ານະ. ເພາະວ່າດຽວນີ້ຢູ່ບ້ານຄຳຫຼ້າກໍເກີດມີນາຍຊ່າງຂຶ້ນເນາະ. ນາຍຊ່າງໃນທີ່ນີ້ກໍໝາຍເຖິງວ່າຜູ້ຮັບເໝົາຫັ້ນແຫຼະພີ່ນ້ອງ ຜູ້ທີ່ວ່າຊ່າງກໍ່ເນາະ ຊ່າງກໍ່ ຊ່າງເທ ຊ່າງໂບກ ຊ່າງ ຄັນຊິວ່າໄປແລ້ວເປັນງານສີມືລ້ວນໆຫັ້ນນະພີ່ນ້ອງ. ໄປເບິ່ງນຳກັນເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດ. ໄປພີ່ນ້ອງ ເຮົາໄປເບິ່ງນຳກັນເນາະ. ແຕ່ວ່າກ່ອນຈະສ້າງບ້ານແປງເຮືອນນີ້ ສິ່ງທີ່ຕ້ອງມີກໍຄືຕັງເນາະພີ່ນ້ອງເນາະ ເງິນຫັ້ນແຫຼະເນາະພີ່ນ້ອງ. ດິນຈີ່ນີ້ກໍແພງ ແພງເດ້ ບໍ່ຮູ້ວ່າເຮືອນຫຼັງໜຶ່ງນີ້ເພິ່ນຊິໃຊ້ດິນຈີ່ນີ້ໝົດກີ່ກ້ອນເນາະພີ່ນ້ອງ. ບ້ານຄຳຫຼ້າຈະເອີ້ນວ່າດິນຈີ່ເດ້ ແຕ່ວ່າບໍ່ຮູ້ວ່າທາງຝັ່ງນັ້ນເພິ່ນເອີ້ນຈັ່ງໃດ ເອີ້ນອິດບໍ ຫຼືວ່າຈັ່ງໃດເນາະ. ອັນນີ້ຈະເປັນເຮືອນທີ່ເພິ່ນແປງໃໝ່ເນາະ. ໄປເບິ່ງນຳກັນ ໄປເບິ່ງນາຍຊ່າງ ໜ້າຕານາຍຊ່າງຊິເປັນຈັ່ງໃດ. ໄປເບິ່ງຜູ້ບ່າວນາຍຊ່າງພີ່ນ້ອງເອີຍ. ຄັກ ໂອ້ ອັນນີ້ແມ່ນເຈົ້າຂອງເຮືອນເດີ້ ອັນນີ້ມາຣີວິວ. ອ້າວ ເຮັດໄດ້ໄປໄດ້ບໍ່ນີ້ ຍັງວ່າເຮັດດີເຮັດດັກແທ້. ຮະ ປ້າ ພີ່ນ້ອງ ເບິ່ງດູ ງາມເນາະ ງາມເນາະ. ຈັກເດືອນແລ້ວນີ້ນະ ແປງຂຶ້ນນີ້ ອັນກໍ່ຂຶ້ນນີ້ ເດືອນເຂົ້າໜ້າເຮັດກ່ອນ ເນາະ. ນີ້ຈະແມ່ນດ້ານໃນ ຫຼັງໃຫຍ່ແທ້ ໃຫຍ່ວ່າ ເບິ່ງດູ ປ້າດ ໂທ້ ກວ້າງເດ້ເນາະ ກວ້າງແທ້ກວ້າງວ່າເນາະ. ດີ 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 ພີ່ນ້ອງເອີຍ. ແລ້ວນາຍຊ່າງນີ້ກະຍິ້ມໄດ້ວ່າ ເມື່ອຍອະ. ອັນນີ້ຈະເປັນການເທຄານບໍ່? ເບິ່ງດູພີ່ນ້ອງເອີຍ ແຕ່ວ່າຕ້ອງມີຄວາມແຂງແຮງ ແຂງແຮງ ຂະຫຍັນ. ອັນນີ້ບໍ່ນາຍຊ່າງໃຫຍ່ນະ ບໍ່ ຊ່າງໃຫຍ່ບໍ່ມາ ວ່າກໍດຽວວ່າໃນບໍ່ໄດ້ມີເວລາຮອດແທ້ນວດຊັ້ນດອກ. ໂຕກະແທກນວດແທກເຂົ່ານີ້ລະ. ພີ່ນ້ອງເອີຍ ເບິ່ງດູ. ໄປເບິ່ງດ້ານຫຼັງກັນເນາະພີ່ນ້ອງເນາະ. ໄປເບິ່ງດ້ານຫຼັງກັນ. ໄປໄດ້ຕິນີ້ນະ? ສອງຫ້ອງສາມຫ້ອງພີ່ນ້ອງ ເບິ່ງດູ ມີແຕ່ດິນຈີ່ໝົດພີ່ນ້ອງ. ດິນຈີ່ ບໍ່ໄດ້ມີດິນບລັອກຫັ້ນນະ ບ້ານກະລະເອີ້ນວ່າດິນຈີ່ເດ້ພີ່ນ້ອງ. ເບິ່ງດູ ນາຍຊ່າງນີ້ກະເຮັດງາມໆເນາະ. ເບິ່ງດູພີ່ນ້ອງ ແລ້ວກໍຕິດກັບແຄມນາແບບນີ້ເດ້ພີ່ນ້ອງ. ເຂົາເຈົ້າກໍຈະມີບ່ອນລ້ຽງເປັດລ້ຽງໄກ່. ເບິ່ງດູ ວ້າ ໂທ້ໆໆ ງາມແທ້ງາມວ່າ. ຢາກໄດ້ແບບນີ້ເດ້ພີ່ນ້ອງເອີຍ. ອັນນີ້ກໍເປັນຫ້ອງໜຶ່ງ. ວ້າ ງາມແທ້ງາມວ່າເນາະພີ່ນ້ອງເນາະ. ສີມືເຂົາເຈົ້າກໍໄດ້ເລື່ອງຂະໜາດເດ້ພີ່ນ້ອງ. ພຸ້ນນະ ອັນນີ້ກໍຈະເປັນດ້ານນອກ ແຕ່ວ່າເຂົາເຈົ້າຍັງບໍ່ທັນໄດ້ໂບກເທື່ອເນາະ. ຖ້າລ້ຽວອອກມາປ່ອງຢ້ຽມ ມັນຈະເປັນປ່ອງຢ້ຽມ ປ່ອງຢ້ຽມນີ້ແຫຼະພີ່ນ້ອງເອີຍ. ເປີດປະຕູປ່ອງຢ້ຽມມາກໍຈະເຫັນທົ່ງໄຮ່ທົ່ງນາແບບນີ້ເດ້. ອັນນີ້ກໍເປັນເຮືອນທີ່ວ່າຢູ່ຂ້າງໆກັນເນາະພີ່ນ້ອງ. ໄມ້ຫົງປະຕູນີ້ມີແຕ່ໄມ້ດູ່ໄມ້ຂ່າທັງມວນເດ້ພີ່ນ້ອງ. ບັກຄັກເນາະ. ເຂົາເຈົ້າເຮັດຄານບັກໃຫຍ່ພີ່ນ້ອງ. ເທຄານເນາະ ເຂົາເຈົ້າເອີ້ນວ່າ. ໜຶ່ງ ສອງ ສາມ ສີ່ ທາງນັ້ນ ສີ່ອັນ ສອງອັນ. ພີ່ນ້ອງ ຄືຊິໝົດເງິນຫຼາຍເນາະພີ່ນ້ອງເນາະ. ໂອ້ຍ ດີໃຈນຳເພິ່ນ ຜູ້ມີເງິນເທົ່ານັ້ນແຫຼະຊິເຮັດແບບນີ້ໄດ້ນະພີ່ນ້ອງເອີຍ. ຖ້າບໍ່ມີເງິນນີ້ກໍ ໂອ້ຍ ເຮັດຫຍັງກໍບໍ່ລຸກບໍ່ແລ້ວ ບໍ່ເກີດບໍ່ເງີຍເດ້ພີ່ນ້ອງ. ນີ້ກໍເປັນດ້ານຂ້າງ ບ່ອນນີ້ເພິ່ນຈະເຮັດບ່ອນທີ່ວ່າຊົມທຳມະຊາດນັ້ນນະເນາະ. ຍ່າງອອກຫ້ອງມາແລ້ວກໍຈະມາເຫັນທຳມະຊາດແບບນີ້ແຫຼະພີ່ນ້ອງ. ມີສາມຫ້ອງພີ່ນ້ອງ ສາມຫ້ອງນອນ. ແລ້ວກໍຄືຊິເຮັດຫ້ອງນ້ຳຫ້ອງໃນອີ່ຫຍັງນີ້ເນາະ. ເປັນຫ້ອງໂຖງໃຫຍ່ ປະຕູກໍບັກງາມໆ. ເບິ່ງດູພີ່ນ້ອງ ສີມືເຂົາເຈົ້ານີ້ບໍ່ທຳມະດາເດ້ເນາະ ເຫັນບໍ່? ລະອຽດແທ້ໆເດ້ພີ່ນ້ອງ ພຽງກັນລິດເລີຍເນາະ. ໂທ້ ເຫັນໄໝພີ່ນ້ອງ ສັງເກດຊ່ອຍ ເບິ່ງຊ່ອຍກັນແໝພີ່ນ້ອງ ພຽງລິດແທ້ໆນີ້ເດ້. ເຂົາເຈົ້າຍັງວ່າເກັ່ງແທ້ເນາະ. ເບິ່ງ ເບິ່ງດູ ເບິ່ງດູພີ່ນ້ອງເອີຍ ປະຕ່າງປະຕູ. ໂທ້ໆໆໆ ນາຍຊ່າງນີ້ກໍບໍ່ມີເມຍດອກ ນາຍຊ່າງນີ້ນະ. ເຈົ້າຈະບໍ່ຄ່ອຍເອົາເມຍພວກນີ້ນະ ໄປເຮັດວຽກເຮັດງານແລ້ວ ເລີຍນີ້ເລີຍໜ້າເລີຍຫັ້ນນະເນາະ ບໍ່ໄດ້ກັບບ້ານກັບເຮືອນ ເຂົາເຈົ້າກໍເລີຍບໍ່ມີເມຍ. ໂອ້ຍ ງາມຄັກງາມແນ່ ງາມແທ້ງາມວ່າ. ມາເບິ່ງຫ້ອງນີ້ກັນ ມີສາມຫ້ອງເດ້ພີ່ນ້ອງ. ເຂົ້າມາໃນນີ້ ອັນນີ້ກໍເຫັນບໍ່ພີ່ນ້ອງ? ໂອ້ ຄັກເນາະ ແທ້ຄັກວ່າ. ດິນຈີ່ນີ້ ຈັກຊິໝົດສ່ຳໃດໂຫພີ່ນ້ອງ. ເດ້ ອັນນີ້ກໍເປັນ ອອກມາດ້ານນີ້ກໍຊິແມ່ນປ່າໄມ້ ສ່ວນຫຼາຍກໍຈະເປັນປ່າໄມ້ນີ້ແຫຼະ. ຕົ້ນໝາກພຸກ ໝາກຂີ້ຫູດ ໝາກຫຼອດເນາະພີ່ນ້ອງ. ແຕ່ວ່າເປັນຫຼັງທີສີ່ເນາະ ນັບຈາກເຮືອນຄຳຫຼ້າມາ. ໂອ້ ງາມຄັກພີ່ນ້ອງເອີຍ ຢາກໄດ້ເດ້ເນາະ. ບັດນີ້ອອກໄປລຸ່ມກ່ອນ ຢູ່ນີ້ ປາດ ປະຕູເດ້ນະເນາະ. ວ້າວ ບັກງາມໆ ໃສ່ປະຕູພີ່ນ້ອງ ໃສ່ປະຕູແລ້ວ ແລ້ວເຂົາເຈົ້າກໍຊິເທຄານທັບໃສ່. ເປັນດ້ານໜ້າ ແບບວ່າເຮືອນລູກຊາຍ ແບບນີ້ແຫຼະເນາະ ຢູ່ເຂດຊົນນະບົດ ຖ້າມີດິນວ່າງແລ້ວກໍໃຫ້ອ້າຍນ້ອງ ຫຼືວ່າລູກເຕົ້າຫັ້ນນະ ມາເຮັດ ມາແປງເຮືອນຢູ່ໃກ້ໆກັນເນາະ ຢ່າງໜ້ອຍໄດ້ດູແລກັນສະດວກສະບາຍຫັ້ນນະພີ່ນ້ອງ. ກໍຈະເປັນດິນຈີ່ທີ່ເຂົາເຈົ້າຊື້ມາໄວ້. ໂອ້ ຄືຊິໝົດເງິນຫຼາຍເນາະພີ່ນ້ອງເນາະ ຄືຊິໝົດເງິນຫຼາຍຄັກພີ່ນ້ອງເອີຍ. ອັນນີ້ກໍເປັນເຮືອນແມ່ເພິ່ນ ອັນນັ້ນກໍຈະເປັນເຮືອນລູກເນາະ ທີ່ວ່າແປງໃໝ່ຫັ້ນນະ ຈະເປັນເຮືອນລູກພີ່ນ້ອງ. ເບິ່ງດູ ໄປເບິ່ງດູພີ່ນ້ອງ. ໂອ້ຍ ຢາກໄດ້ເດ້ ເຂົາເຈົ້າກໍ ເຮືອນແມ່ກໍຈະປະມານນີ້ ເຮືອນແມ່ຢູ່ທາງໜ້າ ເຮືອນລູກຢູ່ທາງຫຼັງເນາະ. ເດ້ ນີ້ເດ້ພີ່ນ້ອງ ຢູ່ໃກ້ໆກັນ ຢູ່ໃກ້ໆກັບເຮືອນຄຳຫຼ້າແຫຼະ. ວັນນີ້ຄຳຫຼ້າຊິພາຍ່າງໄປເບິ່ງວ່າເຮືອນຄຳຫຼ້າຢູ່ທາງໃດ. ນີ້ກໍເປັນໜ້າບ້ານທີ່ຕິດກັບຫົນທາງ ຖະໜົນຫົນທາງ. ຊ່ວງນີ້ລົດກໍຈະບໍ່ທ່ຽວຫຼາຍປານໃດເນາະ. ຕອນຊ່ວງເດືອນ 3 ເດືອນ 4 ນະພີ່ນ້ອງ ລົດທ່ຽວຫຼາຍໆເດ້. ກໍຊິມີລົດທ່ຽວ. ອັນນີ້ຈະເປັນຂີ້ຊາຍພີ່ນ້ອງ ຊາຍ ຫຼືວ່າແຮ່ຫັ້ນນະເນາະ ທີ່ເຂົາເຈົ້າໃຊ້ໃນການແປງເຮືອນຫັ້ນນະພີ່ນ້ອງ. ບໍ່ມີບ່ອນກອງ ເຂົາເຈົ້າກໍເອົາມາຢອງໄວ້ຢູ່ແຄມທາງແບບນີ້ແຫຼະເນາະ. ເພາະວ່າຄຳຫຼ້າມາກໍເຫັນແຕ່ ເຫັນແຕ່ລົດຄັນດຽວເນາະ. ໄປ ບັດນີ້ຄຳຫຼ້າຊິພາຍ່າງໄປບ້ານຄຳຫຼ້າເນາະ ໄປເຮືອນຄຳຫຼ້າພີ່ນ້ອງ. ກໍເກັບພາບບັນຍາກາດເຂດບ້ານນອກບ້ານນາ ຊົນນະບົດສົດຊື່ນ ມາຝາກມາຕ້ອນພີ່ນ້ອງເນາະ. ແຕ່ລະບ້ານແຕ່ລະເຮືອນ ເຂົາເຈົ້າກໍຈະປູກດອກໄມ້ໄວ້ໜ້າບ້ານ ເພື່ອວ່າຈະໄດ້ຮົ່ມລື່ນ. ອັນນີ້ກໍຈະເປັນເຮືອນທີ່ວ່າຕິດຢູ່ເຮືອນຄຳຫຼ້າເນາະ ຕິດກັນ. ອັນນີ້ກໍເຮືອນ ບ້ານຄຳຫຼ້າຈະເອີ້ນວ່າແມ່ສ່ຽວເນາະພີ່ນ້ອງ. ຄຳຫຼ້າກໍປູກຕົ້ນໄມ້ ເຫັນບໍ່ ບ້ານຄຳຫຼ້ານະ ຮົ່ມລື່ນທີ່ສຸດເລີຍພີ່ນ້ອງ. ເວົ້າແລ້ວກໍຍ້ອງຕົວເອງ. ຂະໜຸນຢູ່ນີ້ນະ ອັນທີ່ຄຳຫຼ້າໃຫ້ພີ່ນ້ອງເບິ່ງນະ ຄຳຫຼ້າລືມຖ່າຍວິດີໂອໃຫ້ເບິ່ງວ່າຕອນທີ່ຄຳຫຼ້າເກັບນະພີ່ນ້ອງ. ແຕ່ວ່າຄຳຫຼ້າເກັບແລ້ວເອົາໄປປອກກິນແລ້ວເປັນໝາກມີໜັງເນາະ ເປັນຂະໜຸນ ເປັນໝາກມີໜັງແຊບໆ ບົວໃຫຍ່ໆ ຖືວ່າເປັນປີແລກ. ເອເຕີ ອັນນີ້ກໍຈະເປັນເສັ້ນທາງເນາະ ຢູ່ໜ້າບ້ານຄຳຫຼ້າເອງພີ່ນ້ອງ. ເດ້ໆໆ ຕົ້ນຂະໜຸນ ມາເວົ້າຕໍ່ກັນ ເມື່ອກີ້ລົມກັບຫຼານຊາຍເນາະ. ເດ້ ນີ້ກໍເປັນມະມ່ວງ ມະມ່ວງ ແຕ່ວ່າເຫັນບໍ່ ຄຳຫຼ້າຍັງມີຢູ່ນີ້ຢູ່ ຍັງຫ້ອຍໄວ້ນີ້ຢູ່ ເຂົາເຈົ້າກໍບໍ່ກ້າເອົາ ບໍ່ຮູ້ວ່າເອົາເບົ້າມາຕິດມາທາບງານີ້ມັນຊິໄດ້ບໍ່ເນາະ. ຄືວ່າບໍ່ເຫັນແຕກຮາກແຕກອັນນັ້ນຫຍັງພີ່ນ້ອງເອີຍ ຄືຊິບໍ່ໄດ້ລະພີ່ນ້ອງ. ຖ້າວ່າມັນຕິດແລ້ວຮາກກໍຈະປົ່ງເດ້ ຄັນຖ້າບໍ່ເຫັນຮາກປົ່ງກໍສະແດງວ່າເປັນ ມັນບໍ່ຕິດເນາະພີ່ນ້ອງເນາະ. ອັນນີ້ກໍເປັນ ອັນນີ້ໜ້າຈະໂອເຄຢູ່ພີ່ນ້ອງ ອັນນີ້ໜ້າຈະໂອເຄຢູ່ ຄືວ່າເຫັນແຕກຮາກອອກມາແລ້ວພີ່ນ້ອງ. ນີ້ພີ່ນ້ອງ ອັນນີ້ກໍຈະເປັນມະມ່ວງນະຄະ ເລີ່ມສຸກແລ້ວພີ່ນ້ອງ ເລີ່ມຈະໝົດແລ້ວ ຂອງຄົນອື່ນໝົດແລ້ວແຫຼະພີ່ນ້ອງ ແຕ່ວ່າຄຳຫຼ້າຕັ້ງບໍ່ປິດນະພີ່ນ້ອງ ຕັ້ງປະໄວ້ນີ້ ປະໃຫ້ມັນຫຼົ່ນເອງເດ້ພີ່ນ້ອງເອີຍ ເດ້ ອ່ອນແລ້ວເດ້ນີ້ນະພີ່ນ້ອງ ເດ້ ມະມ່ວງ ຄວາມສຸກເນາະພີ່ນ້ອງເນາະ ປູກອັນໃດກໍໄດ້ກິນອັນນັ້ນພີ່ນ້ອງ. ປູກມະມ່ວງກໍໄດ້ກິນມະມ່ວງ ປູກໝາກເງາະກໍໄດ້ກິນໝາກເງາະ ປູກມັງຄຸດກໍໄດ້ກິນມັງຄຸດເນາະພີ່ນ້ອງ. ຄືເພິ່ນວ່າແຫຼະ ເຮົາທຳຄວາມດີ ເຮົາກໍໄດ້ຮັບຄວາມດີເນາະພີ່ນ້ອງ. ຖ້າເຮົາທຳໃນສິ່ງທີ່ບໍ່ດີໃຈ ເຮົາກໍຈະໄດ້ແນວນັ້ນນະພີ່ນ້ອງ. ອັນນີ້ກໍເປັນ ອກຄຳສອນອີ່ພໍ່ອີ່ແມ່. ປ້າ ພີ່ນ້ອງ ສຸກຫຼາຍແລ້ວເດ້ ເຫັນບໍ່ ເຫັນບໍ່ພີ່ນ້ອງ ຢູ່ໃນຫັ້ນນະ ເດ້ ສຸກຫຼາຍແລ້ວເດ້ ເດ້ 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 ຫຼາຍໜ່ວຍເຕີບເດ້. ຊິເກັບຊະບໍ່ນີ້ ເກັບຊະບໍ່ ແຕ່ວ່າຢາກຈົ່ງໄວ້ກ່ອນ ຢາກຈົ່ງແບບວ່າ ບາດລູກຊິໄປຫາພີ່ສາວ ແລ້ວຈະໃຫ້ລູກສາວເອົາໄປໃຫ້. ເຮັດຫຍັງ ອັນຢູ່ອັນກິນກະຄິດຫາລູກເນາະພີ່ນ້ອງ. ຢູ່ໄກປານໃດກະຢ່າ ກະຝາກກະຕ້ອນໄປໃຫ້ຊີ້ເດ້ ຄຳຫຼ້ານະ. ເດ້ພີ່ນ້ອງ ເຫັນບໍ່ ມ່ວງກະໂອນໂຊນເອນເຊນ ງາມເດ້ເນາະ. ແຕ່ຕັ້ງບໍ່ກູ້ ຕັ້ງບໍ່ເກັບນະພີ່ນ້ອງ ຕັ້ງຢາກເອົາປະໄວ້ຫັ້ນສຸກຄາຕົ້ນຫັ້ນນະເນາະ. ຖ້າມາໂຊນນີ້ກໍຈະເປັນມະມ່ວງງາຊ້າງເນາະ ມ່ວງງາຊ້າງກະໜ່ວຍຍາວໆ ປະມານນີ້ ປາໂທ້ ບັກຫຼາຍໆ ພີ່ນ້ອງ ໄປເບິ່ງນຳກັນ. ເດ້ພີ່ນ້ອງ ມະມ່ວງງາຊ້າງ ອັນນີ້ນະພີ່ນ້ອງເອີຍ. ສ່ວນເອັນເຈນ ມ່ວງງາຊ້າງກໍຈະສຸກລຸ້ນໝູ່ເນາະພີ່ນ້ອງ ຈະສຸກລຸ້ນໝູ່ແລ້ວກໍຈະຫຼົ່ນ. ແຕ່ວ່າຄຳຫຼ້າຍອມ ແຕ່ວ່າມີເປັນແມງນະ ມີແມງວັນທອງນະພີ່ນ້ອງ. ນີ້ກໍຈະເປັນຕົ້ນແກ້ວມັງກອນ ແຕ່ກໍບໍ່ເປັນຫຼາຍພີ່ນ້ອງ. ຄຳຫຼ້າໄດ້ກິນສອງໜ່ວຍແລ້ວເດ້ປີນີ້ນະ. ຕົ້ນໃດທີ່ວ່າອອກກ່ອນເນາະ ງາໃດທີ່ວ່າອອກມາກ່ອນກໍສຸກກ່ອນແຫຼະພີ່ນ້ອງເດ້. ອັນນີ້ຈະເປັນໝາກອູບເຂົ້າພີ່ນ້ອງ ບໍ່ຮູ້ວ່າຜູ້ໃດເຄີຍເຫັນບໍ່ ໝາກອູບເຂົ້າທີ່ວ່າເຂົາເຈົ້າໜຶ້ງໃສ່ເຂົ້າກິນແລ້ວວ່າເປັນຢານະພີ່ນ້ອງ. ເດ້ ເຫັນບໍ່ ໝາກມັນກໍຈະເປັນໜາມປະມານນີ້ ເຫັນບໍ່ ເຫັນບໍ່. ຄຳຫຼ້າກໍ ມັນຢູ່ສູງໄກເນາະ ຄຳຫຼ້າກໍບໍ່ເຫັນ ປະມານນີ້. ຟ້າແດດມາແລ້ວພີ່ນ້ອງເນາະ. ເຫັນບໍ່ພີ່ນ້ອງ ອັນນີ້ກໍຈະເປັນໝາກມັງກອນທີ່ຄຳຫຼ້າເກັບມາຈາກຕົ້ນມື້ກີ້ນີ້ແຫຼະເນາະພີ່ນ້ອງ. ໝາກມ່ວງ ເປັນຫຍັງຄຳຫຼ້າຈຶ່ງບໍ່ເກັບໝາກມ່ວງ ກໍຍ້ອນວ່າມັນມີຫຼາຍແລ້ວເນາະພີ່ນ້ອງ ມີຫຼາຍແລ້ວ ກໍເລີຍວ່າບໍ່ເກັບດີກວ່າເນາະ. ປະໄວ້ໃຫ້ເຫຼືອງໆ ແລ້ວຈຶ່ງຄ່ອຍເກັບມາໃຫ້ກິນ. ກິນຢູ່ນີ້ໝົດກ່ອນເນາະພີ່ນ້ອງ ກິນອັນນີ້ໝົດກ່ອນເນາະ. ຄລິບນີ້ກໍຈະເປັນຄລິບທີ່ວ່າພາໄປເບິ່ງການກໍ່ສ້າງ ການທຳເຮືອນເນາະ ການກໍ່ເຮືອນພີ່ນ້ອງ ແລ້ວກໍມາຊົມເຄື່ອງປູກທຳມະຊາດຢູ່ລອບໆບ້ານຄຳຫຼ້າເອງເນາະພີ່ນ້ອງ. ຂອບຄຸນນະຄະ ຂອບຄຸນພີ່ໆເພື່ອນໆທຸກທ່ານທຸກບ້ານເດີ ທີ່ໃຫ້ກຽດຕິດຕາມຮັບຊົມເນາະ. ຝາກກົດໄລ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ຄຳຫຼ້າເດີພີ່ນ້ອງ. ຖ້າບໍ່ໄດ້ທັກທາຍສະບາຍດີພີ່ໆເພື່ອນໆຜູ້ໃດກໍຕ້ອງຂໍໂທດຂໍອະໄພນະຄະ. ຂໍໃຫ້ທຸກທ່ານທຸກບ້ານຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ຄິດຫວັງສິ່ງໃດກໍຂໍໃຫ້ໄດ້ດັ່ງຄວາມມັກຄວາມປາດຖະໜາທຸກສິ່ງທຸກປະການນະຄະ. ຂອບຄຸນມາກຄ່ະ ບາຍບາຍ.